ທ່ານ ຄຳຫຼ້າ ພົມວິໄຊ ຮອງເຈົ້າເມືອງເມືອງເຊໂປນ ຮ່ວມປູກຕົ້ນໄມ້ໃນລະດູການປູກໄມ້ປະຈຳປີ 2017. ໃນຕອນເຊົ້າວັນທີ 2 ມິຖຸນາທີ່ຜ່ານມາ, ທ່ານ ຄຳຫຼ້າ ພົມວິໄຊ ຮອງເຈົ້າເມືອງເຊໂປນ ພ້ອມດ້ວຍການນຳຂອງເມືອງ, ຫ້ອງການຕ່າງໆອ້ອມຂ້າງ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນນັກສຶກສາ, ຄູອາຈານ ພ້ອມດ້ວຍພໍ່ແມ່ປະຊາຊົນບ້ານອ້ອມຂ້າງ ໄດ້ເຂົ້າຮ່ວມພິທີປູກໄມ້ປະຈຳປີ, ພ້ອມທັງເປີດລະດູການປູກໄມ້ປະຈຳປີ 2017 ຂຶ້ນຢ່າງເປັນທາງການ. ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນບ້ານເມືອງເຊໂປນ ແຂວງສະຫວັນນະເຂດ. ໃນພິທີ, ທ່ານ ສີຄູນ ບານມະນີວົງ ຫົວໜ້າຫ້ອງການສົ່ງເສີມກະສິກຳປ່າໄມ້ເມືອງ ໄດ້ລາຍງານໃຫ້ຮູ້ວ່າ ເມືອງເຊໂປນກໍຄືຫ້ອງການກະສິກຳປ່າໄມ້ເມືອງ ຮ່ວມກັບຫ້ອງວ່າການປົກຄອງເມືອງ ໄດ້ຮ່ວມຈັດຕັ້ງຂະບວນການປູກໄມ້ປະຈຳປີ 2017 ເຊິ່ງໃນປີນີ້ໄດ້ເລືອກເອົາສະຖານທີ່ປູກສອງແຫ່ງຄື ປ່າສະຫງວນບ້ານແກ້ງ ແລະ ເດີ່ນບ້ານ. ທົ່ວເມືອງຕາມແຜນກ້າເບ້ຍໄມ້ໄດ້ທັງໝົດ 549,000 ເບ້ຍ, ໃນນັ້ນປະຊາຊົນກ້າໄດ້ 5,000 ເບ້ຍ, ຫ້ອງການກະສິກຳກ້າໄດ້ 3,600 ເບ້ຍ. ສຳລັບເບ້ຍໄມ້ທີ່ກ້າໄດ້ ມີເບ້ຍໄມ້ຂະຍູງ 595 ເບ້ຍ, ໄມ້ດູລາຍ 1,275 ເບ້ຍ, ໄມ້ເຕຄາ 530 ເບ້ຍ, ຢາງໂບງ 510 ເບ້ຍ, ໄມ້ວິກ 137, ໄມ້ປະດັບ 700, ຕົ້ນຈຳປາ 600, ໄມ້ຄູນ 100, ໄມ້ໃຫ້ໝາກ ແລະ ໄມ້ອື່ນໆ. ເນື້ອທີ່ປູກໄມ້ໃນປີນີ້ປະມານ 5 ເຮັກຕາ. ນອກນັ້ນທາງຫ້ອງການຍັງໄດ້ແຈກຢາຍເບ້ຍໄມ້, ແນວພັນຕ່າງໆ, ໄມ້ອຸດສາຫະກຳ, ໄມ້ປະດັບ ແລະ ໄມ້ອື່ນໆໃຫ້ບ້ານ, ນັກທຸລະກິດ, ບໍລິສັດ, ບຸກຄົນ ນຳໄປປູກຕາມສາຍທາງເລກ 9, ຫ້ອງການບ້ານ, ໂຮງຮຽນ, ສຳນັກງານ, ຫ້ອງການຕ່າງໆ ແລະ ເນື້ອທີ່ຂອງຕົນຕາມຄວາມເໝາະສົມ. ສ່ວນການບົວລະບັດຮັກສາແມ່ນມອບໃຫ້ບ້ານ, ຫ້ອງການເປັນຜູ້ປົກປັກຮັກສາ. ທັງນີ້ກໍເພື່ອເປັນການປູກປະດັບໃຫ້ບໍລິເວນດັ່ງກ່າວມີຄວາມສວຍສົດງົດງາມ. ນີ້ກໍເປັນມື້ວັນປູກຕົ້ນໄມ້ແຫ່ງຊາດ, ແຕ່ວ່າບັນຍາກາດໃນການປູກຕົ້ນໄມ້ປີນີ້ ຖືວ່າມີບັນຍາກາດຄຶກຄື້ນສົມຄວນ, ເພາະວ່າໄດ້ແຈ້ງໃຫ້ບັນດາອຳນາດການປົກຄອງ, ປະຊາຊົນ ຕະຫຼອດຮອດບັນດາພະນັກງານ, ສຳນັກງານອົງການ, ຫ້ອງການ, ໂຄງການພາກສ່ວນລັດ ແລະ ເອກະຊົນໄດ້ເຂົ້າຮ່ວມໃນການປູກເບ້ຍໄມ້ ໂດຍປະຕິບັດຕາມການປູກໄມ້ແຫ່ງຊາດແຫ່ງ ສປປ ລາວເຮົາ ແລະ ບວກກັບວັນເດັກແຫ່ງຊາດ ແລະ ກໍໄດ້ເຊີນເບິດທຸກພາກສ່ວນເຂົ້າຮ່ວມໃນການປູກຕົ້ນໄມ້. ແຕ່ວ່າປີນີ້ນີ້ ພວກເຮົາໄດ້ໃຫ້ທັງພະແນກ ທັງຫ້ອງການກະສິກຳເມືອງໄດ້ກຽມເບ້ຍໄມ້ ເພື່ອຈະມາປູກ ມີຢູ່ຫຼາຍປະເພດ ມີໄມ້ປະດັບ ແລ້ວກໍມີໄມ້ອຸດສາຫະກຳ ເປັນຕົ້ນແມ່ນໄມ້ວິກ ໄມ້ກະຖິນເທພາ ຕົ້ນຄູນ ໄມ້ດູລາຍ ແລະ ມີທັງໄມ້ແຕ້ຫໍ ແຕ້ຂ່າ ໄມ້ຂະຍູງ ແລະ ໄມ້ທີ່ມີຂ່າຫັ້ນ. ແຕ່ມື້ວັນທີ 1 ເປັນມື້ປູກໄມ້ແຫ່ງຊາດນັ້ນ ແລະ ທາງເມືອງໄດ້ເຊີນນຳບັນດາພະນັກງານ ແລະ ພໍ່ແມ່ປະຊາຊົນ ທັງຫ້ອງການກະສິກຳເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງໄປປູກຢູ່ປ່າ ເຂດປ່າສະຫງວນຂອງບ້ານແກ້ງ ແລະ ເບ້ຍໄມ້ທີ່ນຳໄປປູກນີ້ມີປະມານຢູ່ 1,000 ກວ່າເບ້ຍເນາະ ແລະ ມີເນື້ອທີ່ປະມານຢູ່ເຮັກຕາກວ່າ. ໃນມື້ນີ້ ໂດຍບວກກັບວັນເດັກແຫ່ງຊາດ ກໍໄດ້ເຊີນໃນບັນດາພາກສ່ວນທີ່ກ່ຽວຂ້ອງ ພໍ່ແມ່ປະຊາຊົນທຸກເຜົ່າໃນເມືອງເຊໂປນຂອງເຮົາໄດ້ເຂົ້າຮ່ວມໃນການປູກເບ້ຍໄມ້ ແລະ ໃນຫັ້ນໄດ້ມີການກະກຽມຕົ້ນຈຳປາ ຕົ້ນຄູນ ເປັນໄມ້ປະດັບປູກຕໍ່ໜ້າຫ້ອງການ ແລະ ໄດ້ມອບຄວາມຮັບຜິດຊອບໃຫ້ແຕ່ລະຫ້ອງການຫັ້ນເຮັດຮົ້ວອ້ອມ ແລະ ບົວລະບັດຮັກສາຈົນໃຫຍ່. ຖ້າວ່າຫ້ອງການໃດຮັບຜິດຊອບມັນບໍ່ໃຫຍ່ ແລະ ຈຶ່ງໄດ້ມາປູກຄືນ. ອັນນັ້ນແມ່ນວ່າທາງເມືອງພວກເຮົາໄດ້ກະກຽມໝົດ ແລະ ໃນຫັ້ນກໍໄດ້ໃຫ້ພາກສ່ວນກະສິກຳເປັນເຈົ້າພາບໃນການຕິດຕາມ ໃນການບົວລະບັດຮັກສາຫັ້ນ ແລະ ຊີ້ນຳແຕ່ລະຫ້ອງການເລີຍ. ສະນັ້ນມາຮອດມື້ນີ້ ຖືວ່າບັນຍາກາດນີ້ກໍຄຶກຄື້ນຫຼາຍເນາະ ແລະ ບວກກັບວັນສະເຫຼີມສະຫຼອງວັນເດັກນ້ອຍສາກົນ ວັນເດັກນ້ອຍແຫ່ງຊາດຂອງລາວຫັ້ນ ຈະມີໃນນັ້ນ. ໃນນາມການນຳຂອງເມືອງເນາະ ແລະ ເປັນເລື່ອງສຳຄັນ ອັນມີຄຳອວຍພອນແນວໃດບໍ່ ສຳລັບເດັກນ້ອຍສາກົນ ອວຍພອນຫຼານນ້ອຍທົ່ວປະເທດ ທົ່ວເມືອງເຊໂປນທົ່ວໄປ? ໃນນາມການນຳເມືອງເຊໂປນ ກໍເຫັນຄວາມສຳຄັນຂອງວັນເດັກນ້ອຍສາກົນ ວັນເດັກນ້ອຍລາວເຮົາໂດຍສະເພາະເລີຍເນາະ ຖືວ່າຂໍອວຍພອນໃຫ້ທັງເດັກທຸກຄົນທີ່ເປັນໜໍ່ແໜງຂອງປະເທດຊາດນີ້ ຈົ່ງເປັນເຈົ້າການ ແລະ ສືບທອດພາລະກິດ ປົກປັກຮັກສາ ແລະ ຮັກສາພັດທະນາປະເທດຊາດຂອງເຮົານີ້ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ ແລະ ເຮົາຂໍໃຫ້ເດັກນ້ອຍທຸກຄົນຈົ່ງມີສຸຂະພາບແຂງແຮງ ຮຽນເກັ່ງ ເສັງໄດ້ ຮັບໃຊ້ປະເທດຊາດຢ່າງແທ້ຈິງ.